ກາບສະບາຍດີ ແລະ ສະຫວັດດີເດີ FC ກັນເບິດສູ່ຜູ້ສູ່ຄົນ ຊິເປັນພີ່ນ້ອງຝັ່ງລາວ ຝັ່ງໄທ ຫຼື ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນົງໃຈດີ Channel ອີກແລ້ວ. ມື້ນີ້ກໍຊິພາພີ່ພານ້ອງໄປທາງເບິ່ງທາງລູກຂຸດຈິລໍ ພີ່ນ້ອງເອີຍ ແຕ່ເຊົ້າໆ ຜູ້ກໍທັນໄດ້ລົບລາວຕ່າວມາເນາະ ພີ່ນ້ອງເນາະ. ແລ້ວກໍຊິໄປນຳເບິ່ງລູກກ່ອນ ພີ່ນ້ອງເອີຍ ວ່າໄດ້ຫຼາຍ ແລະ ຄືວ່າໄດ້ໜ້ອຍ ພີ່ນ້ອງເອີຍ. ໄປພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງເນາະ ພີ່ນ້ອງເນາະ ໄປລໍລຸ້ນນຳກັນເລີຍ ໄປທາງບ່ອນລູກຂຸດຈິລໍ ທາງທົ່ງໄຮ່ທົ່ງນາພຸ້ນແຫຼະ ພີ່ນ້ອງເອີຍ. ໄປພີ່ນ້ອງ ໄປນຳກັນ ບໍ່ເວົ້າຫຼາຍຢາຍຫ່າງ ພີ່ນ້ອງເອີຍ. ໂດຍ ປ້າລຸງ ສະບາຍດີປ້າລຸງ ມາຮອດທາງລູກຂຸດຈິລໍແລ້ວ ພີ່ນ້ອງເອີຍ. ມີແຕ່ຂຸມທາງລູກຂຸດ ພີ່ນ້ອງເອີຍ ຂຸມຈິລໍແຖວເດີ່ນນ້ຳປ່ານ້ຳດອນ ພີ່ນ້ອງເອີຍ. ທາງລູກບໍ່ຈັກຝັ່ງໃດ ເຫັນແຕ່ຂຸດຂຸມຈິລໍ ພີ່ນ້ອງເອີຍ. ແຕກແຕ່ແລ່ນມ້າງເບິດແຖວປ່າແຖວດອນນີ້ ພີ່ນ້ອງເອີຍ. ທາງລູກຂຸດກໍໄດ້ ຂຸມຢູ່ຢູ່ໂຫຢູ່ ແຖວປ່າກໍມົນເຂົ້າໄປຂຸດເດ້ ພີ່ນ້ອງເອີຍ. ພຸ້ນ ມົນເຂົ້າຂຸດແຖວປ່າແຖວດອນ ພີ່ນ້ອງເອີຍ. ທາງແຖວທົ່ງໄຮ່ທົ່ງນາເຂົາເຈົ້າ ພີ່ນ້ອງເອີຍ. ໄປພີ່ນ້ອງ ໄປຫາເບິ່ງລູກກ່ອນ. ເຫັນແຕ່ບ່ອນຂຸດຂຸມຈິລໍ ພີ່ນ້ອງເອີຍ ແຕກແຕ່ແລ່ນມ້າງເບິດແຖວນີ້. ໄປຮອດແຖວໃດແລ້ວ ພີ່ນ້ອງເອີຍ. ໄປຮອດລູກອີກ ຖ່າຍໃຫ້ພີ່ນ້ອງເບິ່ງໃໝ່ ພີ່ນ້ອງເອີຍ. ນຳເບິ່ງລູກກ່ອນ. ພຸ້ນ ທາງລູກຢູ່ພຸ້ນ ພີ່ນ້ອງເອີຍ. ຫາຂຸດແຖວປ່າ ອອກແຖວທົ່ງນາບໍ່ມີ ພີ່ນ້ອງເອີຍ. ທາງລູກຫາຂຸດແຖວປ່າແຖວດອນ ພີ່ນ້ອງເອີຍ. ໄປ ຍ່າງ ຍ່າງ ຍ່າງໄປ ຍ່າງ ຍ່າງໄປກັບລູກສາວ. ທາງລູກສາວກໍມາຂຸດສີ່ສາວ ພີ່ນ້ອງເອີຍ. ກໍມາທັງກັບລູກສາວຫຼ້າ ພີ່ນ້ອງເອີຍ ນຳຫາ ໄປຂຸດແຕ່ເຊົ້າພຸ້ນ. ໂອ້ ຜັກກະໂດນ ພີ່ນ້ອງເອີຍ ເກັບຜັກກະໂດນກ່ອນ ພີ່ນ້ອງເອີຍ. ເກັບຜັກກະໂດນ ໄປກິນກັບໂຄດຈິລໍ ພີ່ນ້ອງເອີຍ. ຜັກກະໂດນ ໂດນງາມເລີຍ ພີ່ນ້ອງເອີຍ. ຜັກກະໂດນງາມ ພີ່ນ້ອງເອີຍ. ກິນກັບໂຄດຈິລໍແຊບເດ້ ແຖວປ່າແຖວດອນ ພີ່ນ້ອງເອີຍ. ໄປ ເອົາລູກສາວຫຼ້າ ຈັກທາງໃດລູກກໍໄດ້ ຢູ່ທາງໃດ? ໂອ້ ພີ່ນ້ອງ ຜັກກະໂດນເລີຍ ພີ່ນ້ອງ. ໂອ້ ກິນກັບໂຄດຈິລໍ ພີ່ນ້ອງ. ໂອ້ ທາງລູກກໍໄດ້ ແຖວປ່າ ພີ່ນ້ອງເອີຍ. ຂຸດຕັ້ງແຖວປ່າ ຄູ່ມື້ກໍຂຸດແຖວທົ່ງນາ ພີ່ນ້ອງເອີຍ. ບາດນີ້ຂຸດແຖວປ່າແຖວດອນ ຍາມນີ້ກໍຍຸງຫຼາຍ ພີ່ນ້ອງເອີຍ. ຝົນຕົກຝົນລິນເນາະ ຍຸງປ່າຍຸງດອນນະ. ເວົ້າແລ້ວກໍລຶ້ງກັບແຖວປ່າແຖວດອນ ແລ້ວກໍພໍຢູ່ ພີ່ນ້ອງເອີຍ. ນີ້ຂຸມຈິລໍເຂົາເຈົ້າຂຸດ ພີ່ນ້ອງ ຂຸດແຖວປ່າເດ້ ຫາຂຸດແຖວປ່າແຖວດອນ. ນີ້ທາງລູກກໍຍັງຂຸດຢູ່ ພີ່ນ້ອງເອີຍ. ທັນແລ້ວບໍ່? ໄດ້ຫຼາຍໂຕເຕີບແລ້ວເດ້ ພີ່ນ້ອງ. ຈິລໍກໍໂຕໃຫຍ່ຢູ່ ພີ່ນ້ອງເອີຍ. ໂຕຈິລໍກໍໂຕນ້ອຍໂຕໃຫຍ່ ພີ່ນ້ອງເອີຍ. ທັນໄດ້ປົ່ງປີກ ເຂົາວ່າປົ່ງປີກເດືອນ 11 ພຸ້ນແຫຼະ ພີ່ນ້ອງເອີຍ. ເດືອນ 10 ເດືອນ 11 ແລ້ວກໍປົ່ງປີກ ແລ້ວກໍມັນກໍອອກຕາຍ ພີ່ນ້ອງເອີຍ. ຮອດເດືອນ 11 ແລ້ວມັນອອກຕາຍເດ້ ພີ່ນ້ອງເອີຍ. ຈິລໍນະ ມັນປົ່ງປີກແລ້ວມັນກໍໄຂ່ໃສ່ຂຸມ ແລ້ວກໍມັນກໍອອກຕາຍ ຈິລໍເດືອນ 11. ອັນນີ້ຍາມເດືອນ ໄດ້ຫຼາຍເຕີບເລີຍ ພີ່ນ້ອງເອີຍ. ນີ້ໂຕໃຫຍ່ ພີ່ນ້ອງເອີຍ. ຍາມເດືອນ 7 ອັນນີ້ເນາະ ພີ່ນ້ອງ. ດຽວນີ້ເດືອນ 7 ກໍມັນກໍທັນໄດ້ປົ່ງປີກ ພີ່ນ້ອງເອີຍ. ຊິມກິນໝາກຫວ້າ ກິນ ທາງຍາວເມືອລະໄຂ້ ພີ່ນ້ອງເອີຍ. ໄຂ້ເບິດຄືນ ຄືນນີ້ກໍໄດ້ ມາໜຶ່ງກໍເມືອນອນອີກແລ້ວ ໄຂ້. ທາງລູກຜູ້ທີສີ່ໄຂ້ ພີ່ນ້ອງເອີຍ. ເຫັນຂຸດແຕ່ເຊົ້າ ນຳລູກມາແຖວທົ່ງນາກໍບໍ່ເຫັນ ມາແຖວປ່າ ຂຸດຕາມແຖວປ່າແຖວດອນ ພີ່ນ້ອງເອີຍ. ພູຫຍັງຄືໃຫຍ່ແທ້ ພູປວກ. ຂຸດແຖວປ່າ ພີ່ນ້ອງເອີຍ. ຫາຂຸດ ຂຸດຈັກໜ້ອຍລະເມືອ. ເມື່ອຄືນນີ້ກະຂົ້ວແລ້ວກະປົ່ນ ພີ່ນ້ອງເອີຍ. ຄືນນີ້ປົ່ນກິນກັບຕົ້ມໝາກບວບ ພີ່ນ້ອງເອີຍ. ຂຸດໄວ້ຊັ້ນນີ້ າກິນປະຈຳວັນພີ່ນ້ອງເອີຍ ການຊອກຢູ່ຫາກິນເນາະ ຕາມປ່າຕາມດອນ ຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ. ທົ່ງນາເຂົາເຈົ້າກໍບໍ່ຢາກໃຫ້ຂຸດພີ່ນ້ອງເອີຍ ເພາະວ່າຍາມໄຮ່ຍາມນາແຫຼະ ເຂົາເຈົ້າຢ້ານຄັນ ເຂົາເຈົ້າເຈື່ອນພີ່ນ້ອງເອີຍ. ຫາຂຸດຕາມປ່າຊີ້ແຫຼະ ການຊອກຢູ່ຫາກິນເນາະພີ່ນ້ອງເນາະ. ວານນີ້ກະໄດ້ຫຼາຍເຕີບ ວານນີ້ກະໄດ້ ເມືອແລ້ວກະປົ່ນຄືນນີ້ ກິນກັບຕົ້ມໝາກບວບ ປ້າ ແກງມັນຄັກພີ່ນ້ອງເອີຍ. ມື້ນີ້ກະຊິແກງກິນມື້ນີ້ ແກງໃສ່ຍອດໝາກບວບພີ່ນ້ອງເອີຍ. ໃສ່ດອກໄມ້ສົ້ມນຳ ສົ້ມຫ້ວຍຢູ່. ນີ້ກໍມີແຕ່ໝາກຫວ້າເດີພີ່ນ້ອງເອີຍ ໝາກຫວ້າ ຊຸ່ມ ໝາກຫວ້າຫຼາຍນີ້ ຄວາມເປັນຫຼາຍໝາກຫວ້າກໍໄດ້ ດຳທຸ່ມພີ່ນ້ອງເອີຍ ຄວາມເປັນຫຼາຍ ໝາກຫວ້າດຳທຸ່ມ ເປັນແທ້ໆ ໝາກຫວ້າ ກິນກໍໄດ້ຢູ່ພີ່ນ້ອງເອີຍ ຫວານ ຫວານລົດຜາດ ໝາກຫວ້າ. ລູກສາວຫຼ້າກໍຢຽບ ລູກກໍຍັງຂຸດຢູ່ພີ່ນ້ອງເອີຍ. ທັນແລ້ວບໍ່? ນີ້ເຫງົາໄມ້ພີ່ນ້ອງເອີຍ ມັນລີ້ຕາມເຫງົາໄມ້ ເຫງົາໄມ້ມັນລີ້ ລີ້ຫັ້ນລີ້ນີ້ມັນກໍໄດ້ເນາະ ລີ້. ທັນແລ້ວບໍ່? ເລິກ ເລິກດີພີ່ນ້ອງເອີຍ ຄວາມເລິກທຳມະດາເດ້ພີ່ນ້ອງເອີຍ. ຕົວໃຫຍ່ຈິລໍຕົວໜຶ່ງກໍບໍ່ທຳມະດາ ມັນອອກ ກ່ຽວໄປມັນອອກ ອອກໄປຂວັດຄວາຍໃໝ່ພີ່ນ້ອງເອີຍ. ຂຸດອອກໄປແລ້ວ ທັນແລ້ວກໍບໍ່ເຫັນ ມັນໄປຂວັດຄວາຍໃໝ່. ເອົານ້ຳມາກິນນຳ ຫຼາຍເຕີບພີ່ນ້ອງເອີຍ. ຕົວໃຫຍ່ ທັນແລ້ວບໍ່? ທັນແລ້ວ ຕົວໃຫຍ່ພີ່ນ້ອງ. ນ້ຳກໍເບິດກິນແລ້ວ ເອົາເມືອ. ທາງແມ່ເພິ່ນກໍລົງທ້ອງພີ່ນ້ອງເອີຍ ລົງທ້ອງແຕ່ຄືນນີ້ ນີ້ກໍຍັງນອນລອຍຢູ່. ລູກໄຂ້ ສາວຍິງເຍົາ ລູກຜູ້ທີສີ່ ມານັ້ນໜ້ອຍໜຶ່ງກໍເມືອ ໄຂ້ ໄຂ້ແຕ່ຄືນນີ້ຈັກມາ ມັນເມືອແລ້ວ. ສີ່ສາວຢູ່ນຳກັນ ສາວທີຫ້າເມືອແລ້ວ ໄຂ້. ຂໍຂອບໃຈເດີ FC ທີ່ເຂົ້າມາເບິ່ງ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ. ສະບາຍດີ ສະບາຍດີ ປ້າລຸງ ສະບາຍດີປ້າລຸງ. ກົດໄລກົດແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ກໍບໍ່ໄດ້ເຮັດຄລິບແຕ່ດົນແລ້ວພີ່ນ້ອງເອີຍ ໄດ້ຢູ່ພີ່ນ້ອງເອີຍ. ກະຫາກຊິເລີ່ມເຮັດໃໝ່ອີກພີ່ນ້ອງເອີຍ. ຍຸງກິນນະພາກ ຕົບ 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 ຍຸງ ຍຸງຕົບໃຫຍ່ພີ່ນ້ອງເອີຍ ນະພາກເດີ ຕົບໃຫຍ່ ຕົບບໍ່ໄປພີ່ນ້ອງເອີຍ. ແຕ່ເລືອດພີ່ນ້ອງເອີຍ ຍຸງກິນແຕ່ເລືອດເລີຍ ແຕ່ມັນເປັ່ງເລີຍພີ່ນ້ອງເອີຍ ເລືອດ. ໂອ້ຍ ຍຸງກິນຈົນບໍ່ເມືອ ການຊອກຢູ່ຫາກິນພີ່ນ້ອງເອີຍ ເລືອດແດງເປັ່ງ. ຍຸງກັດຈົນບໍ່ຄັນ ລູກສາວກໍໄດ້ ໄດ້ບໍ່? ຍຸງຍາມຝົນພີ່ນ້ອງເອີຍ ມັນຫຼາຍຍຸງກໍໄດ້ ໄດ້ແລ້ວ ນີ້ດຶງອອກມາອີກແລ້ວພີ່ນ້ອງເອີຍ ເດ້ ຫຼັງເມືອພີ່ນ້ອງ ໄປ ມາ ອອກມາ ດຽວ ເອົາ ເຕັມໄປແລ້ວ ມັນກໍເຕັມ. ຕັ້ນປຶ້ງໆ ໄປເດີພີ່ນ້ອງເອີຍ ຂຸດຢູ່ພີ່ນ້ອງເອີຍ ເຕັມ ເຕັມນ້ອຍມັນຈະບໍ່ໄດ້ພີ່ນ້ອງເອີຍ ຕີແຕກ ພີ່ນ້ອງເອີຍ ເພິ່ນມັນຂຸນ້ອຍ ຂຸດເມືອລະບາດນີ້ພີ່ນ້ອງເອີຍ ອອກຈາກປ່າຈາກດອນພຸ້ນແຫຼະ ທຸກຄົນເອີຍ ນ້ອງຊານພີ່ນ້ອງເອີຍ ຂຸດຕາມປ່າຕາມດອນຕາມດົງ ກຳລັງຂຸດຢູ່ ນີ້ໃກ້ຊິທ່ຽງແລ້ວພີ່ນ້ອງເອີຍ ຂຸດແຕ່ເຊົ້າພຸ້ນແຫຼະ ໄດ້ທັນແລ້ວ ການຊອກຢູ່ຫາກິນເນາະພີ່ນ້ອງເນາະ ຕາມປ່າຕາມດອນ ເທື່ອກໍໄປຫາຊ້ອນພີ່ນ້ອງເອີຍ ໄດ້ ເອົາ ພາກັນເມືອບັດນີ້ ເມືອຈະມາຂຸດ ຍັງໝົນຂຸດຢູ່ພີ່ນ້ອງ ເອົາຊິໄດ້ເມືອ ຍັງໝົນຂຸດຢູ່ ຍັງເຮັດຂ້ວຍມັນຢູ່ພຸ້ນ ຜ່ານຂຸດຢູ່. ຫຼາຍພີ່ນ້ອງເອີຍ ຍຸງແຕກໂພຢູ່ ລູກກຳລັງມາພີ່ນ້ອງເອີຍ ມີແຕ່ຍຸງພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ເບິດຄູ່ຄູ່ຄົນ ຢູ່ດີມີແຮງ ສຸກກາຍສຸກໃຈ ສຸກກາຍສະບາຍໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳລວຍໄປເມືອໜ້າ ເບິດຄູ່ຄູ່ຄົນ ທີ່ເປັນພີ່ນ້ອງຝັ່ງລາວ ຝັ່ງໄທ ຫຼືຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນົງ JD Channel ອີກແລ້ວເນາະ. ຂໍໃຫ້ຢູ່ດີມີແຮງ ລ່ຳໆລວຍໆ ເຮັງປັງໆ ນີ້ກໍທາງລູກກໍມາແຕ່ກຸດຈິລໍແລ້ວພີ່ນ້ອງເອີຍ. ແລ້ວກໍຂໍຂອບໃຈ FC ເບິດຄູ່ຄູ່ຄົນທີ່ມາຊົມ YouTube ຊ່ອງ YouTube ຂອງຂ້ອຍເນາະ ກົດໄລກົດແຊເດີ ພໍມີກຳລັງໃຈເຮັດຄລິບຕໍ່ໄປ ລ່ຳລວຍເຮັງປັງໆເດີ ສາທຸ. ຄລິບນີ້ກໍຂໍຄຳວ່າ ສະບາຍດີ ສະບາຍດີ.